ຮົາຊິມາຊົງອັນນ່າ ກາເຟລາວກັນເນາະ ຫຼືວ່າກາເຟໂບລານ. ເຮົາຊິໃສ່ນົມຂຸ້ນ ນີ້ແມ່ນນົມຂຸ້ນ ອັນນີ້ຄືກັນ ແຕ່ວ່າໂຕນີ້ມັນເປັນແນວອັນນ່າ ແນວເປັນຫຼອດເນາະ. ເຮົາຊິບໍ່ເປີດໂຕນີ້ ແຕ່ເຮົາຊິໃສ່ໂຕນີ້. ອັນນີ້ແມ່ນກາເຟ ກາເຟປົ່ນລະຫັ້ນນະ ແຕ່ວ່າຢູ່ເມືອງນອກນີ້ເຮົາບໍ່ຢາກມີອັນອີ່ຫຍັງ ຖົງກາເຟຫັ້ນນະ ເຮົາກໍໄດ້ໃສ່ໂຕນີ້ແຫຼະ ໃສ່ອັນຕອງແບບນີ້ແຫຼະ. ນ້ຳຮ້ອນເທໃສ່. ປ່ອຍໃຫ້ມັນນອນກ່ອນ. ເຮົາຊິຍັງບໍ່ທັນອັນນ່າ ບີບມັນລົງເທື່ອ ເພາະວ່າເຮົາຊິປ່ອຍໃຫ້ອັນນ່າ ກາເຟມັນນອນກ່ອນ. ທີນີ້ເຮົາກໍມາໃສ່ນົມຂຸ້ນ. ມັກຫວານຫຼາຍກໍໃສ່ຫຼາຍເນາະ. ໃສ່ກະປະມານສອງບ່ວງນີ້ແຫຼະເນາະ. ເຮົາກໍປິດໄວ້. ສາວລາວໂອສມັກໃສ່ໂຕນີ້ ເພາະວ່າເວລາເຮົາໄປທາງນອກຫັ້ນນະ ເຮົາອັນອອກໄປທ່ອງທ່ຽວ travel ບໍ ໂຕນີ້ເຮົາຍັດໃສ່ກະເປົາໄປໃນ ບາງເທື່ອເຮົາຢາກກິນອັນນ່າ ເຂົ້າຈີ່ຈ້ຳນົມຂຸ້ນບໍ ມີຫຍັງຫັ້ນນະ ເຮົາກໍເອົາໄປໄດ້ເນາະ. ເມື່ອກາເຟມັນນັ້ນແລ້ວ ເຮົາກະບີບລົງ ເພາະວ່າເຮົາບໍ່ມີອັນຕອງແບບອັນນ່າ ເມືອງລາວຫັ້ນນະ ເຮົາບໍ່ມີຖົງກາເຟຫັ້ນນະ. ແລ້ວເຮົາກະມາເທໃສ່ຈອກ. ແລ້ວ ກາເຟລາວເນາະ ເຮົາກໍໄປກິນກັບປາທ່ອງໂກ. ກາເຟເຮົາແລ້ວລະ. ແລ້ວລະ. ກໍເອົາປາທ່ອງໂກະນີ້ມາຈ້ຳ. ແຊບ. ພາກັນລອງເຮັດເບິ່ງເດີ. ເອົາເທົ່ານັ້ນເນາະ. ສະບາຍດີ.